ພີ່ນ້ອງ ຢາດີໄອ. ເຮັດຈັ່ງໃດວະຕິ ປາດເປັນປຽງເປັນປຽງ ອັນນີ້ສອງໝາກ ແລ້ວກໍຄັ້ນເອົາແຕ່ນ້ຳມັນໃສ່ຈອກ ໃສ່ຈອກແລ້ວບໍ່ພໍ ມາຕັ້ງໃສ່ນ້ຳຮ້ອນ. ຕອນນີ້ມັນກຳລັງຟົດຢູ່ໝໍ້ ໃສ່ໝໍ້ ນີ້ແດງໂຫນ ຟົດ ຟົດມາ ຟົດມາກໍມາຖອກໃສ່ມີເກືອໃສ່ລະໜ້ອຍໜຶ່ງ. ຜູ້ໃດບໍ່ເຊື່ອລະໃຫ້ລອງເບິ່ງກ່ອນເດີ. ຂ້ອຍກິນອັນນີ້ ບ່າວໂນລາວໂຄສະນາໃນວິທະຍຸແຕ່ກີ້ ແຕ່ຕອນຂ້ອຍຢູ່ບ້ານ ຢູ່ສະຫວັນ ມາແລ້ວຂ້ອຍກິນ ແຕ່ກີ້ຂ້ອຍແພ້ພວກຜັກບົວ ຫົວກະທຽມນີ້ຂ້ອຍກິນບໍ່ໄດ້ ຜັກບົວດິບຂ້ອຍກໍກິນບໍ່ໄດ້ ແຕ່ດຽວນີ້ຂ້ອຍກິນໄດ້ເບິດ. ນັບແຕ່ຜັກມັນຍັງຫຶນໆນີ້ຂ້ອຍກິນບໍ່ໄດ້ນະ ກິນແລ້ວມັນເປັນຫວັດ ເປັນຫວັດກໍປະມານ 2-3 ເດືອນຈັ່ງດີ. ແຕ່ນີ້ຂ້ອຍເປັນຫວັດນີ້ບໍ່ເກີນ 4-5 ມື້ສູງສຸດ. ຂ້ອຍກິນໂຕນີ້ນຳໃສ່ ຢາຂ້ອຍບໍ່ກິນ ຂ້ອຍກິນນີ້ ກິນນ້ຳບັກນາວນີ້. ຖ້າກິນໂຕນີ້ແລ້ວ ແບບເຮົາກິນແລ້ວມັນບໍ່ແພ້ຢາ ຖ້າກິນຢານີ້ ກິນປະມານຮອດ ສົມມຸດວ່າຢາປາລາກໍກິນສາມເທື່ອມື້ໜຶ່ງ ຖືວ່າເມົາແລ້ວ. ອັນນີ້ໝໍມັນຕັດແລ້ວເນາະ ແຕ່ເປັນໄອ ຖອກລົງເລີຍນີ້ ຈອກແຕກບໍ່ຈັກເນາະ ຖອກລົງໄປເລີຍ ປະໄວ້ ເອົາບ່ວງມາຄົນບັດນີ້. ຄົນໆໆ ໃຫ້ມັນຊິອຸ່ນໆ ລະຫູບກິນ ຫູບກິນ ຫູບກິນ ຫາຍຫ່ວງເລີຍພີ່ນ້ອງ ກິນກ່ອນນອນ. ຖ້າຕອນເຊົ້າກໍຕື່ນມາແລ້ວກິນເລີຍ ໃຫ້ມັນລ້າງສານພິດຢູ່ໃນຄໍເຮົາ. ຜູ້ໃດບໍ່ເຊື່ອກໍລອງເບິ່ງ ຖ້າວ່າຢາກເສຍເງິນຫຼາຍ ເສຍເງິນເສຍບັກນາວໜ່ວຍໜຶ່ງ 5000 ໄດ້ປະມານສອງສາມໜ່ວຍ ຫຼືວ່າ 10000 ສ່ຳນັ້ນ. ເຈົ້າໄປຊື້ຢານີ້ເສຍທັງສຸຂະພາບ ແຕ່ບໍ່ແມ່ນວ່າຢາບໍ່ດີດອກ ຢາມັນກໍດີ ແຕ່ວ່າໂຕນີ້ບຳບັດເອົາ ຖືວ່າເຮົາບໍ່ໄດ້ເສຍເງິນຫຼາຍ ກິນແລ້ວມັນກໍດີພ້ອມ. ສົມໆ.